ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບບັນດາທ່ານເຂົ້າສູ່ການລາຍງານຂ່າວຕ່າງປະເທດ. ເຊິ່ງຂ່າວທຳອິດນີ້ເຮົາມາຕິດຕາມທີ່ຫວຽດນາມ, ສິງກະໂປ ຢັ້ງຢືນການພົວພັນຮ່ວມມືທີ່ເປັນຕົວແບບໃນອາຊຽນ. ໃນການພົບປະ, ທ່ານ ໂຕເລີມ ແລະ ທ່ານ ຫຼີ ຊຽນຫຼົງ ໄດ້ແລກປ່ຽນກ່ຽວກັບບາງທິດທາງເຮັດໃຫ້ການພົວພັນສອງປະເທດໃນໄລຍະໃໝ່ພັດທະນາເລິກເຊິ່ງຂຶ້ນຕື່ມ. ທ່ານ ໂຕເລີມ ສະເໜີໃຫ້ສິງກະໂປສືບຕໍ່ໃຫ້ຄວາມເອົາໃຈໃສ່ຊ່ວຍເຫຼືອຫວຽດນາມໃນບັນດາຂົງເຂດບຳລຸງສ້າງພະນັກງານ, ແບ່ງປັນບົດຮຽນປະສົບການກ່ຽວກັບການປະຕິຮູບດ້ານບໍລິຫານ, ຍົກສູງກຳລັງຄວາມສາມາດ ແລະ ການເຄື່ອນໄຫວຢ່າງມີປະສິດທິຜົນຂອງກົງຈັກລັດ ແລະ ປັບປຸງນະໂຍບາຍກົນໄກໃນບັນດາຂົງເຂດພັດທະນາໃໝ່ຢ່າງມີປະສິດທິຜົນ. ທ່ານ ໂຕເລີມ ແລະ ທ່ານ ຫຼີ ຊຽນຫຼົງ ໄດ້ເຫັນດີເປັນເອກະພາບ, ຖືວ່າໃນສະພາບການໂລກມີການຜັນແປຢ່າງສັບສົນ, ສອງປະເທດຕ້ອງເພີ່ມທະວີການປະສານສົມທົບໃຫ້ແໜ້ນແຟ້ນກວ່າເກົ່າ ເພື່ອການພັດທະນາຂອງແຕ່ລະປະເທດ, ເພື່ອສັນຕິພາບ, ສະຖຽນລະພາບ ແລະ ການຮ່ວມມືໃນພາກພື້ນອາຊີຕາເວັນອອກສຽງໃຕ້. ບໍລິສັດໂມເດີນາອາເມລິກາ ຂໍລິເລີ່ມວັກຊີນເອໄອດີເອສສາກົນ IAVI ແລະ ມະຫາວິທະຍາໄລອອກຟອດ ດ້ວຍການເຂົ້າຮ່ວມຜະລິດຂອງສະຖາບັນໂລຫິດອິນເດຍ ຫາກໍໄດ້ຮັບເງິນຊ່ວຍ 60 ລ້ານໂດລາສະຫະລັດ ເພື່ອຄົ້ນຄວ້າວັກຊີນຕ້ານສາຍບາດີບູກຽວທີ່ຫາຍາກຂອງໄວຣັສອີໂບລາ ທີ່ພວມລະບາດຢູ່ບາງປະເທດອາຟຣິກາ. ເຈົ້າໜ້າທີ່ການແພດພວມປະເຊີນກັບຄວາມຫຍຸ້ງຍາກຫຼາຍຢ່າງໃນການຄວບຄຸມການລະບາດຂອງພະຍາດອີໂບລາສາຍບາດີບູກຽວຢູ່ເຂດອາຟຣິກາກາງ, ດ້ວຍຈຳນວນຜູ້ຕິດເຊື້ອນັບມື້ນັບຫຼາຍໃນຂອບເຂດທີ່ກວ້າງຂວາງຢູ່ທາງທິດຕາເວັນອອກ. ຕາມຕົວເລກລ່າສຸດຂອງເຈົ້າໜ້າທີ່ກົງໂກ, ປະເທດນີ້ໄດ້ຢັ້ງຢືນມີຜູ້ຕິດພະຍາດອີໂບລາ 282 ຄົນ ແລະ ມີຜູ້ເສຍຊີວິດ 42 ຄົນ. ທ່ານຜູ້ຊົມ, ທີ່ຜ່ານໄປນັ້ນກໍແມ່ນເຫດການຕ່າງໆທີ່ເກີດຂຶ້ນຢູ່ຕ່າງປະເທດ ທີ່ທາງພາກຂ່າວຕ່າງປະເທດຂອງພວກເຮົານຳມາໃຫ້ບັນດາທ່ານໄດ້ຮັບຊົມ. ມາຮອດນີ້ການລາຍງານຂ່າວຕ່າງປະເທດກໍໄດ້ໝົດເວລາພຽງເທົ່ານີ້. ພົບກັນໃໝ່ໃນມື້ໜ້າ. ສຳລັບມື້ນີ້ ສະບາຍດີ.